ຢາກເຮັດທຸລະກິດເລີ່ມຕົ້ນແນວໃດ ແລ້ວກະເຮັດທຸລະກິດໃດບໍ່ໃຫ້ສ່ຽງ? ຢາກເຮັດທຸລະກິດເລີ່ມຕົ້ນແນວໃດ ແລະ ເຮັດທຸລະກິດແນວໃດບໍ່ໃຫ້ສ່ຽງ? ຄືກັນເລີຍ. ນ້ອງນີ້ຖາມມານີ້ເປັນຄຳຕອບດຽວກັນເລີຍ ຄືເຮັດສິ່ງທີ່ນ້ອງມັກ ແລະ ເຮັດສິ່ງທີ່ນ້ອງຖະໜັດ. ເຮັດສິ່ງທີ່ເຈົ້າມັກ ແລະ ເຈົ້າຖະໜັດນະ ມັນຊິເປັນເຮັດໃຫ້ເຈົ້າເຮັດສິ່ງນັ້ນໄດ້ດີ. ເມື່ອໃຫ້ເຈົ້າເຮັດສິ່ງນັ້ນໄດ້ດີ ເຈົ້າຊິເປັນຊ່ຽວຊານໃນດ້ານນັ້ນໆ ແລະ ເຮັດໃຫ້ຄົນຈື່ຈຳເຈົ້າໃນດ້ານນັ້ນໆໄດ້. ຂ້າພະເຈົ້າຍັງເຊື່ອວ່າເລື່ອງຂອງຄວາມຖະໜັດ ຫຼືວ່າຄວາມເປັນຊ່ຽວຊານດ້ານສະເພາະດ້ານ ເປັນຈຸດແຂງຂອງຜູ້ປະກອບການເລີຍ. ຖ້າທ່ານບໍ່ສາມາດສ້າງຈຸດແຂງຂອງຕົວເອງໄດ້ ນັ້ນຂ້າພະເຈົ້າບໍ່ເຊື່ອວ່າທ່ານຈະສາມາດຢູ່ໄດ້ໃນສັງຄົມປັດຈຸບັນນີ້ ແລ້ວມັນກະເຖິງວ່າຊິຢູ່ໄດ້ ທ່ານກະຄົງຈະລຳບາກ. ສະນັ້ນ ຄັນຊິຂາຍເຂົ້າຜັດ ກະຕ້ອງຂາຍເຂົ້າຜັດທີ່ແຊບທີ່ສຸດໃນເມືອງ ແຊບທີ່ສຸດໃນບ້ານ ແຊບທີ່ສຸດໃນຄຸ້ມນີ້ ຄົນຊິຄຶດຮອດເດ້ເນາະ. ຄັນຊິຂາຍແມ່ນຫຍັງກະຕ້ອງດີທີ່ສຸດໃນຈຸດນັ້ນໂລດ. ເຮັດໃຫ້ດີ. ເຮົາອາດຈະບໍ່ແມ່ນຊ່ຽວຊານທີ່ດີທີ່ສຸດ ແຕ່ເຮົາສາມາດພັດທະນາຕົວເອງໄດ້. ກ່ອນທີ່ຈະພັດທະນາຕົວເອງຢູ່ກັບມັນໄດ້ ກໍຄືເຮົາຕ້ອງເຮັດໃນສິ່ງທີ່ເຮົາມັກກ່ອນ ມັນຈະເປັນສິ່ງທີ່ເຮົາຖະໜັດ ແລ້ວເຮົາສາມາດປ່ຽນສິ່ງທຳມະດານີ້ນະ ໃຫ້ມັນເປັນສິ່ງທີ່ເຮົາມັກກໍໄດ້ເດ້ ບໍ່ຈຳເປັນຕ້ອງໄດ້ແມ່ນຫາ. ບາງຄົນນີ້ມັກຫຍັງ? ມັກດີດກີຕາ ແຕ່ວ່າບັງເອີນວ່າການດີດກີຕາຂອງຄົນບາງຄົນນີ້ ມັນອາດຈະບໍ່ແມ່ນສິ່ງທີ່ສາມາດເຮັດໃຫ້ເຮົານີ້ປະກອບອາຊີບໄດ້. ການປະກອບອາຊີບ ເຮົາກໍຕ້ອງເຮັດຢ່າງອື່ນໄປຊີ້ນະ. ຍົກຕົວຢ່າງວ່າ ຂ້ອຍມັກດີດກີຕາຕອນແລງ ແຕ່ວ່າຂ້ອຍຢາກເປັນນາຍແບັງ. ດີດກີຕາກໍເຮັດໄປ ແຕ່ການຕ້ອງຮັກໃນທຸລະກິດ ການເປັນນາຍແບັງ ການເຮັດວຽກກ່ຽວກັບຫ້ອງການທະນາຄານຂອງເຈົ້າໃຫ້ມັນໄດ້ ເຈົ້າຈຶ່ງຊິຝຶກຝົນຫຼໍ່ຫຼອມ ແລ້ວກ້າວຕໍ່ໄປເນາະ. ອັນນັ້ນກໍເປັນ ບໍ່ແມ່ນວ່າຂ້ອຍບໍ່ມັກໃນສິ່ງທີ່ຕົວເອງເຮັດນະ ສຸດທ້າຍມາເຮົາກໍຊິເປັນພະນັກງານທົ່ວໄປ. ເຮົາກໍຊິບໍ່ກ້າວໜ້າ ເພາະຫົວໜ້າເອງກໍເບິ່ງຄົນທີ່ມີຄວາມມຸມານະ ມີຄວາມອົດທົນ ມີຄວາມຂະຫຍັນເດ້ ຢາກກ້າວໜ້າ. ຫົວໜ້າກໍເບິ່ງແບບດຽວກັບສິ່ງທີ່ອ້າຍແນະນຳນີ້ແຫຼະເນາະ. ກະຄືກັນກັບການເຮັດທຸລະກິດຄືກັນ ຄົນເຮົາກໍເບິ່ງວ່າເຈົ້າສາມາດຊ່ວຍຕອບໂຈດເຂົາເຈົ້າໄດ້ບໍ່ ເຂົາເຈົ້າໄວ້ວາງໃຈໄດ້ບໍ່ ແລະ ຖ້າບໍ່ສ່ຽງກໍແມ່ນວ່າເຈົ້າຕ້ອງໄດ້ລອງຄ່ອຍໆເຮັດ ລອງຜິດລອງຖືກ ລອງເຮັດຕັ້ງແຕ່ທີ່ເຈົ້າຍັງບໍ່ຈຳເປັນຕ້ອງໄດ້ເຮັດ ລົງທຶນໃຫ້ມັນໜ້ອຍທີ່ສຸດ. ຄິດວ່າໝູ່ມັກມາຖາມຫຍັງ ໝູ່ມັກເຮັດຫຍັງ? ຄັນສົມມຸດວ່າຢາກເຮັດທຸລະກິດເນາະ ເຮົາເຮັດເຄັກເປັນບໍ່? ເຮົາລອງເຮັດເຄັກເບິ່ງ ລອງໂພສ. ໂອ້ ຍຸກນີ້ນີ້ບໍ່ຈຳເປັນຕ້ອງມີໜ້າຮ້ານເລີຍ ເຮັດຮ້ານເຄັກ ຫຼື ເຮັດອີ່ຫຍັງກໍຈະຕາມ ບໍ່ຈຳເປັນຕ້ອງໄດ້ມີໜ້າຮ້ານເລີຍ. ຂໍໃຫ້ເຈົ້າເຮັດແຊບ ຂໍໃຫ້ເຈົ້າເຮັດດີ ດີແທ້ເນາະ. ແຕ່ວ່ານີ້ກໍເປັນທັງອຸປະສັກ ແລະ ເປັນທັງໂອກາດ. ໂອກາດຄືເຈົ້າບໍ່ຈຳເປັນຕ້ອງມີໜ້າຮ້ານ ເຈົ້າສາມາດເຮັດຢູ່ໃສກໍໄດ້ ເຮັດຢູ່ບ່ອນໃດກໍໄດ້ ໂພສຂາຍໄດ້ທັນທີ. ທຸກຄົນມີໜ້າຮ້ານເປັນຂອງຕົວເອງ ກໍຄືເຟສບຸກ. ແຕ່ທາງກັບກັນ ບັດນີ້ການແຂ່ງຂັນກໍສູງມະຫາສານເນາະ. ກໍຍ້ອນວ່າທຸກຄົນມີໜ້າຮ້ານ ແຕ່ກ່ອນມີຮ້ານຂາຍເຄັກຢູ່ສັກປະມານ 20 ຮ້ານ ດຽວນີ້ມີປະມານສັກ 200 ຮ້ານ ເພາະວ່າທຸກຄົນມີໜ້າຮ້ານເປັນຂອງຕົວເອງ. ຂ້ອຍເຮັດເຄັກໄດ້ ຂ້ອຍໂພສລົງຂາຍໄດ້. ສະນັ້ນ ຄວາມສ່ຽງຄືຄູ່ແຂ່ງຫຼາຍຂຶ້ນ, ຂໍ້ດີຄືນ້ອງເລີ່ມຕົ້ນໄດ້ໄວຂຶ້ນ, ນ້ອງລົງທຶນໄດ້ໜ້ອຍລົງ. ສິ່ງທີ່ຈະເຮັດໃຫ້ນ້ອງປະສົບຜົນສຳເລັດຄືນ້ອງຕ້ອງສ້າງຄວາມແຕກຕ່າງໃຫ້ໄດ້ ແລະ ສ້າງຍົກລະດັບຄຸນນະພາບຕົວເອງໃຫ້ເປັນ.